ສປປ ລາວ ເປັນປະເທດໜຶ່ງທີ່ມີການຟອກເງິນຫຼາຍ. ອາວາຣີ ມີລາຍງານມາສະເໜີທ່ານ. ສະຖາບັນການປົກຄອງເບຊຽວ ທີ່ປະເທດສະວິດເຊີແລນ ລາຍງານວ່າ ສປປ ລາວ ເປັນປະເທດໜຶ່ງທີ່ມີການຊັກຟອກເງິນຫຼາຍທີ່ສຸດໃນໂລກ. ປີນີ້ແຮ່ງຮ້າຍ, ສປປ ລາວ ຖືກຈັດເປັນປະເທດທີ່ມີການຊັກຟອກເງິນຫຼາຍທີ່ສຸດອັນດັບຫ້າ ລອງຈາກອັນດັບໜຶ່ງ ອີຣານ, ອັນດັບສອງ ອັຟການິສຖານ, ສາມ ກີເນຍບິຊູ ແລະ ສີ່ ຕາຈິກິສຖານ. ເມື່ອປີກາຍ ລາວຢູ່ໃນອັນດັບທີ 10 ກວ່າ. ສະຖາບັນການປົກຄອງເບຊຽວ ຈັດອັນດັບທັງໝົດ 146 ປະເທດໃນໂລກ ໂດຍອີງຕາມມາດຕະຖານ 14 ຂໍ້, ຊຶ່ງຂໍ້ໃຫຍ່ໆກໍມີ ການປະຕິບັດຕາມລະບຽບກົດໝາຍບໍ່ມີປະສິດທິພາບ, ການສໍ້ລາດບັງຫຼວງ, ການຄຸ້ມຄອງການເງິນອ່ອນແອ ແລະ ການຄ້າເຖື່ອນ. ປະເທດທີ່ໂປ່ງໃສ ແລະ ມີການຊັກຟອກເງິນໜ້ອຍທີ່ສຸດແມ່ນຟິນແລນ. ສະຖາບັນເບຊຽວລາຍງານອີກວ່າ ປີນີ້ ສປປ ລາວ ໄດ້ກາຍເປັນປະເທດທີ່ມີການຊັກຟອກເງິນຫຼາຍຂຶ້ນ ຢູ່ໃນກຸ່ມ 10 ປະເທດ ຫຼື Top 10 ເປັນຄັ້ງທຳອິດ. ການຊັກຟອກເງິນແມ່ນການເຮັດໃຫ້ເງິນສະອາດ ຫຼື ໃຫ້ຖືກຕ້ອງຕາມກົດໝາຍ. ຕົວຢ່າງ, ພວກຄ້າຢາເສບຕິດ ຫຼື ເຈົ້າໜ້າທີ່ທີ່ສໍ້ລາດບັງຫຼວງ ໄດ້ເງິນມາຢ່າງຜິດກົດໝາຍຫຼາຍສິບລ້ານໂດລາສະຫະລັດ. ເພື່ອຫຼີກລ່ຽງການກວດກາ, ພວກລ່ຳລວຍຢ່າງຜິດປົກກະຕິເຫຼົ່ານີ້ ກໍຈະປອມແປງເອກະສານຢືນຢັນວ່າ ພວກເຂົາໄດ້ເງິນຈຳນວນນີ້ມາຢ່າງຖືກຕ້ອງຕາມກົດໝາຍ ຫຼື ພວກເຂົາກໍເອົາເງິນໄປຝາກທະນາຄານຢູ່ຕ່າງປະເທດ. ໜັງສືພິມວຽງຈັນທາມສ໌ຂອງທາງການລາວລາຍງານເມື່ອວັນທີ 3 ເດືອນຕຸລາ ປີ 2017 ນີ້ວ່າ ລັດຖະບານລາວຕ້ອງການການຊ່ວຍເຫຼືອ ແລະ ການຮ່ວມມືຈາກຕ່າງປະເທດ ເພື່ອປາບປາມການຊັກຟອກເງິນ. ຜ່ານມາ ລັດຖະບານລາວກໍໄດ້ພະຍາຍາມແກ້ໄຂບັນຫານີ້ແດ່ແລ້ວ, ແຕ່ຍັງບໍ່ໄດ້ຮັບຜົນສຳເລັດດີເທົ່າທີ່ຄວນ.